ຄືນຂອງວັນທີ 29 ເດືອນເມສາ 2025 ນີ້ ຢູ່ທີ່ບ້ານລາດກຶມ ເມືອງງາ ແຂວງອຸດົມໄຊ ໄດ້ເກີດເຫດດິນສະໄຫຼເຈື່ອນ ກວາດເອົາເຮືອນປະຊາຊົນຈຳນວນສອງຫຼັງ ເຮັດໃຫ້ມີຜູ້ສູນຫາຍຈຳນວນເກົ້າຄົນ. ທ່ານ ໂປະ ນາຍບ້ານ ບ້ານລາດກຶມ ເມືອງງາ ແຂວງອຸດົມໄຊ ໄດ້ລາຍງານໃຫ້ຮູ້ວ່າ ໃນເວລາປະມານ 1 ໂມງປາຍ ໄດ້ເກີດເຫດມີຝົນຕົກໜັກ ເຮັດໃຫ້ຄູກັນນ້ຳຫ້ວຍສະຫຼອກ ທີ່ບໍລິສັດກໍ່ສ້າງເສັ້ນທາງໄດ້ກັ້ນກັນນ້ຳ ຮັບແຮງດັນນ້ຳບໍ່ຢູ່ ແຕກໄຫຼຊຸເອົາເຮືອນປະຊາຊົນຈຳນວນສອງຫຼັງຢູ່ແຄມນ້ຳດັ່ງກ່າວ ເຮັດໃຫ້ມີຜູ້ສູນຫາຍຈຳນວນເກົ້າຄົນ ຄື ທ້າວ ອຸ່ນຄຳ ອາຍຸ 70 ປີ, ທ້າວ ຈັນຄຳ ອາຍຸ 45 ປີ, ນາງ ສາບ ອາຍຸ 37 ປີ, ນາງ ທອງ ອາຍຸ 35 ປີ, ທ້າວ ດອນ ອາຍຸ 30 ປີ, ທ້າວ ສົມພົງ ອາຍຸ 3 ປີ, ນາງ ພູ ອາຍຸ 5 ປີ, ນາງ ໝອນ ອາຍຸ 5 ປີ, ນາງ ເມົາ ອາຍຸ 60 ປີ, ເຊິ່ງຄາດວ່າຜູ້ສູນຫາຍຈຳນວນເກົ້າຄົນດັ່ງກ່າວ ແມ່ນຖືກມວນນ້ຳ ແລະ ດິນກວາດຊຸລົງສູ່ແມ່ນ້ຳຂອງ. ໃນປັດຈຸບັນ, ອົງການປົກຄອງເມືອງງາ ແລະ ອົງການຈັດຕັ້ງບ້ານ ພາກສ່ວນທີ່ກ່ຽວຂ້ອງ ພວມເລັ່ງຊອກຄົ້ນຫາຜູ້ສູນຫາຍ. ແລະ ພາບທີ່ເຮົາເຫັນໃນປັດຈຸບັນກໍຄືພາບຂອງຄວາມເສຍຫາຍທີ່ວ່າເກີດຂຶ້ນຈາກຄັນນ້ຳທີ່ເຈື່ອນທີ່ພັດຊຸເຮືອນຂອງຊາວບ້ານເນາະ. ນີ້ກໍຄືສະພາບຕົວຈິງທີ່ວ່າເກີດຂຶ້ນ, ເຊິ່ງໃນປັດຈຸບັນປະຊາຊົນທີ່ຢູ່ໃນພື້ນທີ່ໄດ້ພະຍາຍາມອົບພະຍົບອອກກ່ອນເນາະ, ເພາະວ່າຕ້ອງໄດ້ເຄຍພື້ນທີ່ກ່ອນຈຶ່ງສາມາດທີ່ຈະກັບເຂົ້າມາໄດ້ເນາະ. ອັນນີ້ກໍຄືສະພາບຂອງຕຶກອາຄານທີ່ຖືກນ້ຳຊຸເນາະ, ເຊິ່ງວ່າຊາວບ້ານອາດຈະຢູ່ໃນຊ່ວງຂອງການພັກຜ່ອນເນາະ, ກໍຄືຍັງບໍ່ທັນໄດ້ຕັ້ງໂຕ ຈຶ່ງເຮັດໃຫ້ເກີດຄວາມເສຍຫາຍເນາະ, ເພາະວ່າຍັງມີຈຳນວນອີກຫຼາຍຄົນ ກໍຄືເກົ້າຄົນທີ່ຖືກພັດຊຸໄປກັບນ້ຳເນາະ. ອັນນີ້ກໍຄືສະພາບຂອງອາຄານທີ່ເຮົາເຫັນເນາະ, ເຊິ່ງວ່າກຳລັງນ້ຳກໍໜ້າຈະແຮງພໍສົມຄວນ ເພາະວ່າບໍ່ມີຜູ້ໃດສາມາດທີ່ຈະເກັບພາບຕອນທີ່ວ່າເກີດເຫດການເນາະ, ເຊິ່ງວ່າຜູ້ຄົນກໍບໍ່ໄດ້ຕັ້ງສະຕິ ບໍ່ຄາດການວ່າມັນຈະເກີດຂຶ້ນມາກ່ອນ. ແລະ ທີ່ເຫັນຕອນນີ້ກໍຄືຮ່ອງຮອຍຂອງຄູເນາະ ທີ່ວ່າເປັນຈຸດທີ່ກັ້ນໄວ້ເນາະ, ກັ້ນນ້ຳ, ແຕ່ວ່າມັນຂາດເນາະ, ເພາະວ່າເປັນຄູກັ້ນນ້ຳທີ່ໃຊ້ດິນ ທີ່ບໍ່ແມ່ນຄອນກຣີດ, ຈຶ່ງເຮັດໃຫ້ມວນນ້ຳທະລຸເຂົ້າໄປບ້ານເຮືອນປະຊາຊົນທີ່ຢູ່ດ້ານລຸ່ມຂອງຄູກັ້ນນ້ຳ, ຈຶ່ງເກີດຄວາມເສຍຫາຍຢ່າງທີ່ເຫັນໃນພາບໃນປັດຈຸບັນ. ອັນນີ້ກໍຄືແລວນ້ຳທີ່ມີການຊຸໄປເນາະ, ປົກກະຕິແລ້ວກໍຈະເປັນຮ່ອງນ້ຳເດີມ, ແຕ່ວ່າມີການກັ້ນນ້ຳເພື່ອທີ່ຈະໃຊ້ໃນລະດູແລ້ງ. ແຕ່ວ່າເນື່ອງຈາກທີ່ວ່າຝົນຕົກລົງມາເນາະ, ຈຶ່ງເຮັດໃຫ້ເກີດການຊຸເຈື່ອນ, ຈຶ່ງເຮັດໃຫ້ມວນນ້ຳທັງໝົດທີ່ຖືກກັ້ນໄວ້ໄຫຼທະລັກເຂົ້າສູ່ບ້ານເຮືອນຂອງປະຊາຊົນ, ຈົນເກີດຄວາມເສຍຫາຍຕໍ່ກັບຊັບສິນ ແລະ ກະຊີວິດຂອງປະຊາຊົນເນາະ, ຈຳນວນໜຶ່ງກໍຄືເກົ້າຄົນທີ່ສູນຫາຍໄປກັບນ້ຳໃນປັດຈຸບັນ, ເຊິ່ງເຈົ້າໜ້າທີ່ ແລະ ຊາວບ້ານກໍຊ່ວຍກັນທີ່ຈະຄົ້ນຫາເນາະ ຮ່າງຂອງຜູ້ທີ່ຖືກພັດໄປເນາະ, ບາງສ່ວນກໍເປັນຜູ້ທີ່ວ່າມີອາຍຸທີ່ບໍ່ສາມາດຊ່ວຍເຫຼືອຕົວເອງໄດ້ເນາະ, ເຊິ່ງວ່າຊະຕາກຳຕອນນີ້ຍັງບໍ່ຮູ້ເລີຍວ່າຈະເປັນແນວໃດ, ຈະມີຜູ້ລອດຊີວິດ ຫຼືວ່າຈະເສຍຊີວິດທັງໝົດເນາະ, ຕ້ອງລໍຖ້າທາງເຈົ້າໜ້າທີ່ ແລະ ກະຊາວບ້ານກຳລັງຄົ້ນຫາໃນປັດຈຸບັນ, ເຊື່ອວ່າອີກບໍ່ນານໜ້າຈະຄົ້ນພົບເນາະ. ອັນນີ້ກໍຄືຮ່ອງຮອຍຂອງຄວາມເສຍຫາຍ. ສຳລັບເຮືອນທ່ານໃດທີ່ວ່າສູງແດ່, ເຮືອນຫຼັງໃດທີ່ວ່າສູງແດ່ ກໍຈະປອດໄພເນາະ, ເພາະວ່ານ້ຳອາດຈະບໍ່ໄດ້ແຮງຈົນເກີນໄປເນາະ. ແຕ່ວ່າສຳລັບເຮືອນໃດທີ່ວ່າຫຼັງຕ່ຳ ກໍຈະໄດ້ຮັບຄວາມເສຍຫາຍເຕັມໆ, ແລ້ວກໍທ່ານໃດທີ່ວ່າບໍ່ມີສະຕິກັບການຮັບມືກັບມວນນ້ຳ ກໍຈະຖືກພັດໄປກັບນ້ຳເນາະ, ແຕ່ທ່ານໃດທີ່ວ່າພໍທີ່ຈະໄຫວຕົວທັນ ກໍສາມາດທີ່ຈະຫຼຸດພົ້ນໄດ້ເນາະ. ສັງເກດເບິ່ງເຮືອນຫຼັງຕ່ຳເນາະ, ເຮືອນຫຼັງໃດຕ່ຳໆ ກໍຈະໄດ້ຮັບຄວາມເສຍຫາຍ ເນື່ອງຈາກວ່າມວນນ້ຳຈະພັດຢູ່ບໍ່ສູງຫຼາຍ, ແຕ່ຖ້າວ່າເປັນເຮືອນທີ່ຍົກພື້ນສູງເນາະ ກໍຈະບໍ່ເປັນຫຍັງເນາະ. ກັບເຮືອນຫຼັງໃດທີ່ຢູ່ຕ່ຳຄືກັນ ແຕ່ວ່າຖ້າບໍ່ໄດ້ຢູ່ໃນແລວນ້ຳ ກໍຈະບໍ່ໄດ້ຮັບຜົນກະທົບຫຼາຍ, ແຕ່ເຮືອນຫຼັງໃດທີ່ວ່າຢູ່ໃກ້ກັບແຄມນ້ຳ ກໍຈະໄດ້ຮັບຜົນກະທົບເຕັມໆ. ອັນນີ້ຄືສະພາບຫຼັງຈາກທີ່ນ້ຳໄດ້ພັດໄປໝົດແລ້ວເນາະ, ເພາະວ່າເປັນຄູກັ້ນນ້ຳທຳມະດາ ບໍ່ແມ່ນເຂື່ອນ, ກໍເລີຍວ່າເຮັດໃຫ້ມວນນ້ຳບໍ່ຫຼາຍປານໃດ, ພັດຜ່ານໄປໝົດ ແລ້ວກໍໝົດໄປເລີຍ. ທີ່ເຫັນກໍຄືມີແຕ່ຮ່ອງຮອຍຂອງຄວາມເສຍຫາຍທີ່ວ່າເກີດຂຶ້ນ. ຕອນນີ້ຍັງບໍ່ໄດ້ມີໜ່ວຍງານໃດເຂົ້າໄປຊ່ວຍເທື່ອເນາະ, ເພາະວ່າຫາກະເກີດຂຶ້ນຫວ່າງບໍ່ດົນມານີ້ເນາະ. ສັງເກດເບິ່ງວ່າເຮືອນໃດທີ່ວ່າເປັນຫຼັງສອງຊັ້ນ ກໍຈະບໍ່ຄ່ອຍໄດ້ຮັບຜົນກະທົບປານໃດ. ອັນນີ້ຄືພາບບັນຍາກາດຂອງຊາວບ້ານທີ່ກຳລັງມາລວມຕົວກັນປຶກສາຫາລືກັນທີ່ຈະແກ້ໄຂບັນຫາຕໍ່ໄປເນາະ, ຕ້ອງໄດ້ປະສານງານຫາໜ່ວຍງານທີ່ກ່ຽວຂ້ອງ ເພື່ອທີ່ຈະໃຫ້ເຂົ້າມາຊ່ວຍເຫຼືອເນາະ, ເພາະວ່າຄວາມເສຍຫາຍຄ່ອນຂ້າງທີ່ຈະໃຫຍ່. ເຫດການນີ້ເກີດຂຶ້ນທີ່ເມືອງງາ ແຂວງອຸດົມໄຊ. ສັງເກດວ່າເຮືອນຫຼັງໃດທີ່ມີການຍົກພື້ນສູງ, ບໍ່ມີການແອ້ມທາງດ້ານລຸ່ມ ກໍຈະບໍ່ໄດ້ຮັບຄວາມເສຍຫາຍ ເນື່ອງຈາກວ່າມວນນ້ຳບໍ່ໄດ້ໄຫຼສູງເນາະ, ໜ້າຈະປະມານ 1 ແມັດເທົ່ານັ້ນ. ເຊິ່ງວ່າຕອນນີ້ຊາວບ້ານກຳລັງພາກັນຄົ້ນຫາເນາະ ຜູ້ທີ່ວ່າສູນຫາຍຈາກນ້ຳຊຸມື້ຄືນ. ເຊິ່ງຄາດວ່າໜ້າຈະພັດໄປບໍ່ໄກປານໃດເນາະ ສຳລັບຮ່າງຂອງຜູ້ທີ່ວ່າຖືກນ້ຳພັດໄປ. ຕອນນີ້ຊາວບ້ານຕ້ອງໄດ້ຊ່ວຍກັນລະດົມກຳລັງອອກຄົ້ນຫາ. ຖ້າສັງເກດຈາກຮ່ອງຮອຍເນາະ ກໍສັງເກດເບິ່ງວ່ານ້ຳກໍຄ່ອນຂ້າງທີ່ຈະໄຫຼແຮງສົມຄວນເນາະ. ຄືຄູກັນນ້ຳນີ້ມັນໜ້າຈະຢູ່ເທິງຂອງຊຸມຊົນ, ໜ້າຈະມີຊຸມຊົນຢູ່ທາງດ້ານລຸ່ມເນາະ ຈຶ່ງເຮັດໃຫ້ເກີດຜົນກະທົບລັກສະນະແບບນີ້. ອັນນີ້ຍັງໂຊກດີຢ່າງໜຶ່ງ ມັນເປັນພຽງແຕ່ຄູກັນນ້ຳທີ່ຊາວບ້ານສ້າງຂຶ້ນເອງ, ແຕ່ຖ້າວ່າເປັນເຂື່ອນຫຼາຍໆແຫ່ງທີ່ວ່າເກີດຂຶ້ນໃນປະເທດລາວ ອາດຈະສົ່ງຜົນກະທົບໜັກກວ່ານີ້ເນາະ. ບ້ານນ້ອຍໆສ່ຳນີ້ໜ້າຈະບໍ່ເຫຼືອຈັກຫຼັງຄາ ຖ້າວ່າເປັນເຂື່ອນ, ແຕ່ອັນນີ້ມັນເປັນພຽງຄູກັນນ້ຳທີ່ຊາວບ້ານກັນໄວ້ເພື່ອທີ່ຈະໃຊ້ໃນຍາມແລ້ງເນາະ, ຍາມທີ່ບໍ່ມີນ້ຳເນາະ. ອັນນີ້ທີ່ເຫັນຢູ່ຕອນນີ້ກໍຄືຊາວບ້ານກຳລັງມາເບິ່ງຮ່ອງຮອຍຂອງຄວາມເສຍຫາຍທີ່ເກີດຂຶ້ນຈາກແຮງນ້ຳທີ່ຊຸໃນມື້ຄືນທີ່ຜ່ານມາ. ຕອນນີ້ຍັງບໍ່ພົບຮ່າງຂອງຜູ້ທີ່ວ່າສູນຫາຍໄປກັບນ້ຳເນາະ. ຈັ່ງໃດກໍຕາມ ທາງລາຍການຂອງເຮົາກໍຂໍໃຫ້ມີປາຕິຫານເນາະ, ພົບຜູ້ທີ່ວ່າລອດຊີວິດຈາກເຫດການທີ່ນ້ຳຊຸໃນຄັ້ງນີ້. ດີພລັສ ຜະລິດຕະພັນປົກປ້ອງຕັບຈາກລິດແອລກໍຮໍ ແລະ ເຊື້ອພະຍາດຈາກອາຫານດິບ, ເໝາະສຳລັບຜູ້ທີ່ດື່ມເຫຼົ້າດື່ມເບຍໜັກໆ ແລະ ກິນອາຫານດິບເປັນປະຈຳ. ແນ່ນອນ ທັງສອງຢ່າງທຳລາຍຕັບໂດຍກົງ. ຖ້າທ່ານປ່ຽນພຶດຕິກຳສ່ຽງຂອງທ່ານບໍ່ໄດ້, ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເຊິ່ງມີການປັບສູດໃຫ້ເຂັ້ມຂຸ້ນຕອບໂຈດກັບຄົນລາວ ແລະ ຍັງຊ່ວຍແກ້ອາການເມົາຄ້າງໄດ້ດີຫຼັງທ່ານດື່ມເຫຼົ້າ ແລະ ເບຍ. ດື່ມດີພລັສທຸກຄັ້ງກ່ອນດື່ມເຫຼົ້າ ແລະ ເບຍ ແລະ ກິນອາຫານດິບ ຈະຊ່ວຍກະຕຸ້ນການເຮັດວຽກຂອງຕັບໃຫ້ດີຂຶ້ນຢ່າງເຫັນໄດ້ຊັດເຈນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.